ເຈົ້າ ພີ່ນ້ອງ ຕອນນີ້ກະນັກຮຽນສອງໝູ່ບ້ານ ບ້ານດົງທ່າ ແລະກະບ້ານດົງໃນມາລວມກັນ. ແຕ່ລະປີ ແຕ່ລະປີເພິ່ນກໍມອບຈັ່ງຊີ້ລະເນາະ ຮຽນເຊີນມອບເລີຍ ມອບເລີຍ. ພີ່ໆ ມາ ຊິມອບ ມອບເລີຍ ມອບເລີຍ ໃຜເປັນຜູ້ມອບ? ເອົາເຄຍມອບ ເພາະວ່າເພິ່ນເຄີຍເປັນສິດເກົ່າເນາະ. ເອົາຕາງໜ້າຜູ້ໜຶ່ງອອກຮັບ ຕ້ອງຕາງໜຶ່ງອອກຮັບກໍໄດ້ ເຈົ້າ. ເອົາຕາງໜ້າເລີຍບໍ່? ເອົາຕາງໜ້າເລີຍ. ອອກມາໜຶ່ງນ້ອງ ຜູ້ໃດກໍໄດ້ໜຶ່ງນ້ອງ. ຖືວ່າເພິ່ນໃຫ້ຜູ້ລະໃບ ຜູ້ລະໃບ ແຕ່ວ່າເພິ່ນຕາງໜ້າມາເອົາ ຮັບເອົາຜູ້ໜຶ່ງ. ລຸກຢືນຂຶ້ນກໍໄດ້. ພີ່ໆ ຜູ້ມອບຢູ່ທາງພີ້ ຜູ້ມອບ. ໜຶ່ງ ສອງ ຂອບໃຈນຳນ້ອງສາວພາສິດເນາະ ທີ່ບໍ່ລືມໂຮງຮຽນເກົ່າ. ໃນຜ່ານມາເພິ່ນກໍຊິໄດ້ຊ່ອຍກໍ່ສ້າງໂຮງຮຽນອີກເນາະ. ຕົບມືຕົບໃສ່ໃຫ້ເພິ່ນແດ່ເຈົ້າ. ຂອບອົກຂອບໃຈຫຼາຍໆເດີ. ເຊີນພັກໄດ້ບັດນີ້ ທາງທີມງານສິລະປະເຈົ້າ. ຂອບໃຈຫຼາຍໆເນາະ. ເບິດແລ້ວບໍ່ບັດນີ້? ເບິດແລ້ວ. ເອົາ ບັດນີ້ຮຽນເຊີນທ່ານສະຫະພັນແມ່ຍິງຈາກບ້ານດົງໃນມາຮັບຂອງຂວັນຈາກພໍ່ບ້ານທອງດຳອີກ ເພິ່ນຍັງບໍ່ແລ້ວ ເພິ່ນວ່າ ຂໍເວລາອີກ 2 ນາທີ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ມາທ່ຽວບຸນທາດພະນົມນ້ອຍ ພີ່ນ້ອງເອີຍ ປະຈຳປີ. ຜູ້ຄົນກຳລັງຫຼັ່ງແຫ່ໄຫຼເຂົ້າມາຫຼາຍໆ ພີ່ນ້ອງເອີຍ. ຄົນກະກຽມຕຽມຊິມາເຕັ້ນແຕ່ລະໝູ່ບ້ານ. ອັນນີ້ຊິເປັນນັກຮຽນເດີພີ່ນ້ອງ. ເອົ້າ ສຽງເພງດັບ ຍັງຟ້ອນຢູ່ບັດນີ້. ໝົດແລ້ວ. ຂອບໃຈຫຼາຍໆເດີ ນາງສາພັນເນາະ. ເອົາ ຂໍຕົບມືໃສ່ເພິ່ນອີກແດ່ ສັດຕະວາເນາະ. ກຽມຮັບລາງວັນເລີຍ ກຽມຮັບລາງວັນເລີຍບັດນີ້. ເຈົ້າ ເອົາ ນົບພ້ອມກັນ. ເຈົ້າ ເຈົ້າ. ໄປພີ່ນ້ອງ ຊິພາພີ່ນ້ອງເລາະເບິ່ງເລາະຊົມ. ເບິດກ່ອນເນາະ. ເຈົ້າ ເປັນກຽດມອບຂອງຂວັນລາງວັນໃຫ້ທາງຄະນະສະຫະພັນແມ່ຍິງບ້ານຕາດໄຂ່ແດງ. ຂໍຖືເປັນກຽດຮຽນເຊີນທ່ານ ສີວິໄລ ສຸລິໂຍ ຄະນະປະຈຳພັກເມືອງ ຮອງປະທານຄະນະກຳມະການປົກຄອງເມືອງອຸທຸມພອນ. ມາກັບລູກກັບເມຍ ຈັກໄປທາງໃດແລ້ວພີ່ນ້ອງເອີຍ. ຄົນຫຼາຍໆ ຈົນໄດ້ໝົນໄປພີ່ນ້ອງ ແຂ່ງໄປ. ຮອງປະທານຄະນະກຳມະການປົກຄອງ ສະພາໄປເນາະ ນາຍບ້ານໃຫ້ລາງວັນອີກ 1 ລ້ານ. ຮຽນເຊີນທ່ານ ບຸນຢູ່ ສອນໄຊ ເລຂາຄະນະພັກ ນາຍບ້ານຕາດໄຂ່ແດງ ມອບອີກ 1 ລ້ານ. ດີໃຈນຳຄົນ ເພິ່ນມອບເງິນ 1 ລ້ານ. ບ້ານຕາດໄຂ່ແດງ ວັດອາດສະພອນ. ຍັງທີມນັກຮຽນນີ້ບໍ່ທັນໄດ້ເຕັ້ນພີ່ນ້ອງເອີຍ. ໂອ້ ມີສຽງນະ ນາຍບ້ານມາ ມີສຽງບອກວ່າ ເຈົ້າຂອງຕູ້ເພິ່ນມາເດ້ ເຈົ້າຂອງເຄື່ອງສຽງ ອາຈານພິສຸດ ເພິ່ນມາຮອດ ມີສຽງຄັກເນາະ. ບັດນີ້ ນັກຮຽນກຸ່ມນີ້ເຕັ້ນແລ້ວ. ເຊີນປະທານເນາະ. ພົບກັບ ສະບາຍດີນ້ອງ ເຕັ້ນແລ້ວລະບໍ່? ສຸດທ້າຍ ໃນລາຍການ ຮອບສຸດທ້າຍ. ໂອ້ ຂ້ອຍຢາກເບິ່ງແຕ່ເຈົ້າເຕັ້ນເດ້. ມາແຕ່ບ້ານໃດນີ້? ຢູ່ບ້ານນີ້ເລີຍ. ໂອ້ ຢູ່ບ້ານດົງທ່ານີ້ບໍ່? ດົງໃນ. ຄົນດົງໃນມີແຕ່ຜູ້ເປັນຕາແພງອີ່ຫຼີນີ້ເນາະ. ຕົບມືຕ້ອນຮັບຄະນະສິລະປະຈາກ ມສ ດົງທ່າ ໃນບົດທີໜຶ່ງ. ຂໍຮຽນເຊີນ. ເບິ່ງ ຂ້ອຍຊິໄປເຂົ້າເບິ່ງດົງທ່າ ດົງທ່າບໍ່ສີຟ້ານີ້. ອັນນີ້ມີສາມ ເຂົ້າໄປເບິ່ງເຂົາເຈົ້າຟ້ອນກັນ. ຄົນຫຼາຍພີ່ນ້ອງເອີຍ. ຫັດຖະກຳຈັກສານ ຕ່ຳຫູກ ຕ່ຳສານ ນີ້ ມີສາວນັກຮຽນ ຂວດ ມີມວຍ ມີກະດົກ. ໃຊ້ຫົວໜ້າທີມນີ້ ນີ້ບໍ່? ອັນນີ້ແມ່ນລາຍການ ຄົນໃດຫົວໜ້າທີມ? ນີ້ບໍ່? ໂອ້ ໃຫຍ່ກວ່າໝູ່ແທ້. ຕາມທີ່ຄອງປະເພນີທີ່ມີມາ ປູ່ຍ່າຕາຍາຍເຮົາເນາະ. ເປັນຫົວໜ້າທີມ ຫົວໜ້າທີມຊື່ຈັ່ງໃດນີ້? ຮະ? ນ້ອງແມັກກີ້. ໂອ້ ສົມກັບເປັນຫົວໜ້າທີມຢູ່ ເປັນຕາແພງກວ່າໝູ່. ຖືວ່າ ເຮົາລໍເບິ່ງໃຫ້ເພິ່ນເຕັ້ນພີ່ນ້ອງ ເພິ່ນຊິຢູ່ໝູ່ບ້ານນີ້ແຫຼະ. ທາງເຮົາຊິເຂົ້າໄປເບິ່ງທາງບ້ານດົງໃນເຕັ້ນຊະກ່ອນ. ແມ່ນມັນງາມເນາະ. ບົດໜຶ່ງ ຖືວ່າ ມສ ນີ້ສະແດງຄົບໄປຊະເນາະ. ອໍ ແປວ່າໃຜຟ້ອນງາມກວ່າໝູ່ແບບນີ້ຫວາ? ເຄີຍກະໃຫ້ກຳລັງໃຈ. ໂດຍ ໂດຍ ໃຫ້ກຳລັງໃຈເຂົາ ໃຫ້ເຂົາຮັກສາຮີດຄອງປະເພນີ. ຈັກໝູ່ບ້ານມາແຂ່ງກັນນະ? ອັນນີ້ກໍຍັງບໍ່ຫຼາຍ ໂຕນີ້ບໍ່ຫຼາຍ ບໍ່ຫຼາຍ. ເຮົາກໍມີແຕ່ນ້ອງເຂດເຫຼືອງ ແລ້ວກໍດົງຂວາງ ດົງທ່າ ດົງໃນ. ທາດທ່າແດງກໍມາບໍ່? ທາດທ່າແດງກໍມາ. ມສ ນີ້ ໂດຍ ເພື່ອເປັນການສົ່ງເສີມວັດທະນະທຳຂອງເຮົາ. ໂດຍ ໂດຍ ກໍສວຍງາມດີເນາະ. ຂ້ອຍບໍ່ເຄີຍມາຈັກເທື່ອ ຫາກໍມາປີດຽວນີ້. ເບິ່ງ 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 ຂໍອະນຸຍາດເຂົ້າໄປຖ່າຍກ່ອນ. ມືດັງໆ ໃຫ້ທາງຄະນະສິລະປະຈາກໂຮງຮຽນມັດທະຍົມສົມບູນດົງທ່າເຮົາເນາະ. ເຈົ້າ ເຂົ້າແຖວເປັນແຖວ ບັດນີ້ຮັບຂອງຂວັນລາງວັນອີກເນາະ. ເຈົ້າ ເປັນກຽດມອບຂອງຂວັນລາງວັນໃຫ້ທາງຄະນະສິລະປະຈາກ ມສ ດົງທ່າ ທີມທີ 1 ນີ້ເນາະ. ຮຽນເຊີນທ່ານ ສົມພອນ ວິໄລວົງ ຮອງເລຂາຄະນະພັກຮາກຖານ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງສະຫວັນນະເຂດ ເປັນກຽດມອບ ຂໍຖືເປັນກຽດຮຽນເຊີນ. ນີ້ແຫຼະພີ່ນ້ອງເອີຍ ທ່ານ ມາ ມາ ສົມພອນ ວິໄລວົງ ເພິ່ນ ສະໝັກສະມາຊິກສະພາປະຊາຊົນແຂວງໝາຍເລກ 2 ເມືອງໄຊບູລີ. ຝາກໄວ້ເດີ ທາງເມືອງໄຊບູລີ. ຈະພາເຂົ້າຫົວໜ້າເອີຍ ຢຸດກ່ອນ. ຂໍຮຽນເຊີນທ່ານ ແຖວຄຳ ພົມມະວົງ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງອຸທຸມພອນເຮົາ ຮັບເອົາ ເພິ່ນຊຸກຍູ້ງານອີກ ພ້ອມກັນສາມຊອງ ແລະ ຈຳນວນ 2 ລ້ານເນາະ. ຖ່າຍຮູບຮ່ວມ ເອົາທ່ານ ເອົາເລຂາເພິ່ນ ເຈົ້າ. ແມ່ນບໍ່ ນັກຮຽນທີ່ວ່າປະຖົມ. ເຈົ້າ ມາຊຸກຍູ້ງານບຸນເຮົາເນາະ ມອບໃຫ້ເມືອງເຮົາເດີ ຕົວນີ້ເດີ ມອບໃຫ້ເມືອງ. ທາງພະແນກມອບໃຫ້ເມືອງ ເຈົ້າ ມອບໃຫ້ຄະນະຈັດງານ ຖ່າຍຮູບຮ່ວມ ທາງພະແນກມອບໃຫ້ຄະນະຮັບຜິດຊອບ ກຳມະການຈັດງານ ຊຸກຍູ້ງານເນາະ ເຈົ້າ. ຕູ້ເອີຍ ເອົາໄປຮັບນຳເພິ່ນອີກ ທາງຫົວໜ້າ ທາງຕາງໜ້າພະແນກເຮົາ ເຈົ້າ ເອົາມອບໃຫ້ທາງທ່ານບາດນີ້. ເອົາ ພັກໄດ້ບາດນີ້ເນາະ ເຊີນພັກໄດ້ ທາງຄະນະສິລະປະ ຂອບໃຈຫຼາຍໆ. ຍັງໜຶ່ງລາຍການບໍ່? ຍັງໜຶ່ງລາຍການບາດນີ້ ສຸດທ້າຍ ລູກຫຼານກຽມຕົວມາ ປີໜຶ່ງມີເທື່ອໜຶ່ງ ເຕັມສຸດທ້າຍ ກໍຢາກສະແດງ ຢາກສະແດງອອກໃນເວທີ ເຈົ້າ. ພົບກັບລາຍການສຸດທ້າຍເນາະ ນັກສະແດງສິລະປະວັນນະຄະດີ ໃນງານສ້າງຂະບວນການ ງານສະເຫຼີມສະຫຼອງບຸນທາດພະນົມ ປະຖົມລັດຕະນະເຈດີ ຈາກ ມສ ດົງທ່າໄດ້ອີກເນາະ. ຂໍເຊີນຕ້ອນຮັບໄດ້ ເປັນລາຍການສຸດທ້າຍ ຫຼັງຈາກນີ້ກໍເຂົ້າສູ່ພິທີເປີດຢ່າງເປັນທາງການ. ນີ້ຊິເປັນຄະນະກຳມະການ ເຈົ້າ ບໍ່ໄດ້ຊິເຮັດໃຫ້ເບິ່ງ ນຳໜ້າປະທານໂດຍທຸງຊາດ ທຸງຊາດລາວ ທຸງພັກ. ມາແລ້ວທີມສຸດທ້າຍ ທີມ ພໍດີບັນດາທ່ານເນາະ ພວກເຮົາກໍກຳລັງສ້າງຂະບວນການເລືອກ ເພື່ອເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ສະພາປະຊາຊົນແຂວງຊຸດ ເອົາ ເລີ່ມຕົ້ນໄດ້. ທີມງານທາງໜ້ານັ່ງລົງເດີ ເພາະທາງຫຼັງບໍ່ເຫັນ ນັ່ງລົງແດ່ ນັ່ງລົງ ນັ່ງລົງ ໃຜກໍຢາກເຫັນເດີ. ແພຄຽນຫົວ ດອກຈຳປາ. ບໍລິຫານງານພັກເມືອງອຸທຸມພອນ ໃຫ້ກຽດມອບອີກເທື່ອໜຶ່ງ ຂໍຖືເປັນກຽດຮຽນເຊີນ. ເຊິ່ງວ່າທ່ານເລຂາພັກເມືອງນີ້ເພິ່ນກະຈະໄດ້ລົງສະໝັກເນາະ ເປັນສະມາຊິກສະພາປະຊາຊົນແຂວງສະຫວັນນະເຂດ. ເຈົ້າ. ເລີ່ມວັນທີ 9 ເພິ່ນລົງໄປແຕ່ລະບ່ອນ ເລືອກຕັ້ງສະມາຊິກສະພາແຫ່ງຊາດ. ໜຶ່ງ ສອງ ສາມ. ເອົາ ບັດນີ້ ຮຽນເຊີນສິດເກົ່າບັດນີ້ເນາະ ຢ່າພາອອກມາເດີ ທາງນັກສຶກສາເຮົາ ສິດເກົ່າທີ່ຮຽນຢູ່ໂຮງຮຽນ ມສ ດົງທ່າ ເພິ່ນກະເຫັນນ້ອງນົງຟ້ອນງາມ ແລ້ວກະຢາກສົ່ງເສີມ ກະເພິ່ນຈະອອກໄປມອບ. ຮຽນເຊີນນາງພາສິດເນາະ ນາງພາສິດ ສິດເກົ່າເນາະ ອອກມອບເປັນຂອງຂວັນໃຫ້. ສີຂາວມາທາງໜ້າເບິດເລີຍ ສີຂາວມາທາງໜ້າເບິດເລີຍ ງາມ ສີຂາວມາທາງໜ້າເລີຍ. ອອກເບິດເລີຍເນາະ. ໄປ ເຄຍມອບ ເຄຍມອບ ບັນດາທ່ານເນາະ ເປັນຄະນະສຸດທ້າຍ ໄດ້ສົ່ງເສີມນັກເຈົ້າ. ພີ່ນ້ອງ ຮຽນດີ ຕອນນີ້ກະເນາະ ນັກຮຽນສອງໝູ່ບ້ານ ບ້ານດົງທ່າ ແລະກະບ້ານດົງໃນ ມາລວມກັນ. ແຕ່ລະປີ ແຕ່ລະປີເພິ່ນກະມອບຈັ່ງຊີ້ເນາະ. ຮຽນເຊີນມອບເລີຍ ມອບເລີຍ. ພີ່ມາ ຊິມອບ. ມອບເລີຍ ມອບເລີຍ ໃຜເປັນຜູ້ມອບ? ເອົາ ເຄຍມອບ ເພາະວ່າເພິ່ນເຄີຍເປັນສິດເກົ່າເນາະ. ເອົາ ຕາງໜ້າຜູ້ໜຶ່ງອອກຮັບ ຕ້ອງຕາງໜຶ່ງອອກຮັບກໍໄດ້ ເຈົ້າ. ເອົາຕາງໜ້າເລີຍບໍ່? ເອົາຕາງໜ້າເລີຍ. ອອກມາໜຶ່ງນ້ອງ. ຜູ້ໃດກໍໄດ້ໜຶ່ງນ້ອງ. ຖືວ່າເພິ່ນໃຫ້ຜູ້ລະໃບ ຜູ້ລະໃບ ແຕ່ວ່າເພິ່ນຕາງໜ້າມາເອົາ ຮັບເອົາຜູ້ໜຶ່ງ. ລຸກຢືນຂຶ້ນກໍໄດ້. ພີ່ ຜູ້ມອບຢູ່ທາງນີ້ ຜູ້ມອບ. ໜຶ່ງ ສອງ ຂອບໃຈນຳນ້ອງສາວພາສິດເນາະ ທີ່ບໍ່ລືມໂຮງຮຽນເກົ່າ. ໃນຜ່ານມາເພິ່ນກໍໄດ້ຊ່ອຍກໍ່ສ້າງໂຮງຮຽນອີກເນາະ. ໜຶ່ງ ສອງ ສາມ. ຕົບມືຕົບເຊີຍໃຫ້ເພິ່ນແດ່ເຈົ້າ. ຂອບອົກຂອບໃຈຫຼາຍໆເດີ. ເຊີນພັກໄດ້ບັດນີ້ ທາງທີມງານສິລະປະເຈົ້າ. ຂອບໃຈຫຼາຍໆເນາະ. ເບິດແລ້ວບໍ່ບັດນີ້? ເບິດແລ້ວ. ເອົາ ບັດນີ້ຮຽນເຊີນທ່ານສະຫະພັນແມ່ຍິງຈາກບ້ານດົງໃນ ມາຮັບຂອງຂວັນຈາກພໍ່ບ້ານທອງດຳອີກ ເພິ່ນຍັງບໍ່ແລ້ວ ເພິ່ນວ່າ ຂໍເວລາອີກ 2 ນາທີ ຮຽນເຊີນ.